ສະບາຍດີພີ່ນ້ອງ, ຂ້າພະເຈົ້າມີຊື່ວ່ານ້ຳໜຶ່ງ. ໃນມື້ນີ້ຂ້າພະເຈົ້າຮູ້ສຶກດີໃຈຫຼາຍທີ່ຈະໄດ້ມາແບ່ງປັນຄຳພະຍານຊີວິດໃຫ້ກັບພີ່ນ້ອງໄດ້ຮັບຟັງນຳກັນ. ຂ້າພະເຈົ້າໄດ້ເປັນຜູ້ເຊື່ອໄດ້ມາໄດ້ຫຼາຍປີແລ້ວ. ໃນເມື່ອກ່ອນຊີວິດຂອງຂ້າພະເຈົ້າເປັນແບບໃດໃນຕອນທີ່ຂ້າພະເຈົ້າເຊື່ອ ແລະ ຂ້າພະເຈົ້າໄດ້ຖືກການຂົ່ມເຫງ, ໃນມື້ນີ້ຂ້າພະເຈົ້າຢາກຈະມາແບ່ງປັນໃຫ້ພີ່ນ້ອງ ເພື່ອເປັນກຳລັງໃຈໃຫ້ກັບພີ່ນ້ອງທີ່ກຳລັງເຈີສະຖານະການດຽວກັນກັບຂ້າພະເຈົ້າ. ໃນເມື່ອກ່ອນ ຕອນທີ່ຂ້າພະເຈົ້າຫາກໍມາຮູ້ຈັກກັບພະເຈົ້າໃໝ່ໆ, ໃນບ້ານຂອງຂ້າພະເຈົ້າເປັນອີກໝູ່ບ້ານໜຶ່ງທີ່ບໍ່ມີຄຣິສຕຽນເລີຍ ແລະ ກໍເປັນບ້ານທີ່ຄ່ອນຂ້າງທີ່ບໍ່ມັກໃນການທີ່ເຮົາຈະເຊື່ອພະເຈົ້າ ແລະ ໃນຕອນທີ່ຂ້າພະເຈົ້າໄດ້ຮັບເຊື່ອພະເຈົ້າ, ຂ້າພະເຈົ້າກໍໄດ້ ຫຼັງຈາກທີ່ເຂົາເຈົ້າຮູ້ວ່າຂ້າພະເຈົ້າເປັນຄຣິສຕຽນ, ຂ້າພະເຈົ້າກໍໄດ້ເຈີກັບການຂົ່ມເຫງຫຼາຍໆຢ່າງ, ບໍ່ວ່າຈະເປັນຜ່ານຄຳເວົ້າ, ຜ່ານຜູ້ຄົນອ້ອມຂ້າງທີ່ຄ່ອຍໆກົດດັນ, ຄ່ອຍໆເວົ້າໃຫ້ເຮົາຕະຫຼອດເລື້ອຍໆ ແລະ ກໍເວົ້າແມ້ກະທັ່ງໃນສິ່ງທີ່ເຮົາຮູ້ສຶກວ່າເຮົາຈະຕັດສິນໃຈທີ່ຈະບໍ່ຕິດຕາມພະເຈົ້າແລ້ວ. ເຮົາຮູ້ສຶກເຮົາຢ້ານ, ເຮົາຮູ້ສຶກເຮົາບໍ່ກ້າທີ່ຈະໄປຕໍ່ ຖ້າວ່າມັນຮ້າຍແຮງຂະໜາດນີ້ ແລະ ກໍໄດ້ ໃນສະຖານະການນັ້ນ ຂ້າພະເຈົ້າກໍໄດ້ອະທິຖານກັບພະເຈົ້າ. ໃນທ້າຍທີ່ສຸດ ພະເຈົ້າກໍໄດ້ຕອບຄຳອະທິຖານຂອງຂ້າພະເຈົ້າ. ຂ້າພະເຈົ້າໃນຂະນະນັ້ນ ຂ້າພະເຈົ້າມີຄຳຖາມຢູ່ໃນຫົວຂອງຕົວເອງ ໃນຕອນທີ່ຂ້າພະເຈົ້າຕັດສິນໃຈວ່າຈະຕິດຕາມພະເຈົ້າ ຫຼື ຈະບໍ່ຕິດຕາມພະເຈົ້າ. ຂ້າພະເຈົ້າໄດ້ມີຄຳຖາມໜຶ່ງຢູ່ໃນຫົວຂອງຂ້າພະເຈົ້າ ກໍຄືວ່າ ຖ້າຂ້ອຍຕັດສິນໃຈທີ່ຈະຕິດຕາມພະເຈົ້າ ແລ້ວພວກເຂົາເຫຼົ່ານັ້ນທີ່ຂົ່ມເຫງຂ້າພະເຈົ້າ ໄດ້ເອົາຊີວິດຂອງຂ້າພະເຈົ້າໄປ, ໄດ້ຂ້າຂ້າພະເຈົ້າຖິ້ມ ຫຼື ໄດ້ເອົາຂ້າພະເຈົ້າໄປຂັງໄວ້ໃນຄຸກ ຫຼືວ່າເຮັດໃນແນວໃດກໍແລ້ວແຕ່, ຂ້າພະເຈົ້າຍອມຮັບໄດ້, ແຕ່ຂ້າພະເຈົ້າຍອມຮັບບໍ່ໄດ້ ຖ້າພວກເຂົາໄດ້ເຮັດໃຫ້ກັບຄົນໃນຄອບຄົວຂອງຂ້າພະເຈົ້າ. ຂ້າພະເຈົ້າຮັບບໍ່ໄດ້ ຖ້າວ່າພວກເຂົາໄດ້ເຮັດໃຫ້ຄອບຄົວຂອງຂ້າພະເຈົ້າໄດ້ຈາກຂ້າພະເຈົ້າໄປ. ມັນເປັນຄວາມຮູ້ສຶກໜຶ່ງທີ່ເຮັດໃຫ້ຂ້າພະເຈົ້າຕັດສິນໃຈແລ້ວທີ່ຈະບໍ່ຕິດຕາມພະເຈົ້າ, ແຕ່ໃນທ້າຍທີ່ສຸດແລ້ວ ຂອບຄຸນພະເຈົ້າທີ່ພະເຈົ້າໄດ້ຊ່ວຍກູ້ເອົາຂ້າພະເຈົ້າ ແລະ ໃຫ້ສະຕິປັນຍາກັບຂ້າພະເຈົ້າໃນຂະນະນັ້ນ. ໃນຕອນທີ່ທຸກຄັ້ງທີ່ຂ້າພະເຈົ້າຖືກພວກເຂົາໄດ້ຂົ່ມເຫງຂ້າພະເຈົ້າ, ຂ້າພະເຈົ້າບໍ່ໄດ້ຮູ້ສຶກຢ້ານ. ທຸກຄັ້ງທີ່ຢູ່ໃນສະຖານະການນັ້ນແທ້ໆ, ຂ້າພະເຈົ້າບໍ່ເຄີຍມີຄວາມຮູ້ສຶກວ່າເຂົາເຈົ້າເປັນຜູ້ຄົນທີ່ເປັນສັດຕູຂອງຂ້າພະເຈົ້າ. ຂ້າພະເຈົ້າບໍ່ໄດ້ມີຄວາມຮູ້ສຶກນັ້ນ. ດ້ວຍຄວາມຮັກຂອງພະເຈົ້າ, ດ້ວຍພະຄຸນຂອງພະເຈົ້າ, ຂ້າພະເຈົ້າເຫັນພວກເຂົາເປັນອ້າຍເອື້ອຍນ້ອງຂອງຂ້າພະເຈົ້າໃນພະຄຣິດ. ໃນອີກມື້ໜຶ່ງ ພວກເຂົາຈະໄດ້ມາຮູ້ຈັກກັບພະເຈົ້າ. ມັນອາດຈະເປັນອຸປະສັກທີ່ຮ້າຍແຮງ, ອາດຈະເປັນອຸປະສັກທີ່ໜ້າຢ້ານກົວ, ເປັນອຸປະສັກທີ່ເຮົາຖືກທອດຖິ້ມຈາກຕະກູນ, ຈາກຍາດຕິພີ່ນ້ອງ, ເປັນອຸປະສັກທີ່ເຮົາເປັນຄົນທີ່ເສດເຫຼືອຈາກໝູ່ບ້ານ, ເປັນຄົນທີ່ພວກເຂົາບໍ່ໄດ້ນັບເຮົາເຂົ້າໄປໃນສະມາຊິກຢູ່ໃນໝູ່ບ້ານ, ຢູ່ໃນຊຸມຊົນອີກ. ແຕ່ໃນຄວາມຮູ້ສຶກຂອງຂ້າພະເຈົ້າ, ຂ້າພະເຈົ້າບໍ່ໄດ້ເປັນແບບນັ້ນ. ຂ້າພະເຈົ້າເປັນໜຶ່ງໃນນັ້ນທີ່ເປັນຜູ້ຄົນທີ່ສຳຄັນສຳລັບພະເຈົ້າ ແລະ ກັບພວກເຂົາ. ໃນຄວາມຮູ້ສຶກຂອງຂ້າພະເຈົ້າເປັນແບບນັ້ນ. ຂ້າພະເຈົ້າຂອບຄຸນພະເຈົ້າແທ້ໆ ທີ່ພະເຈົ້າໄດ້ມອບຄວາມຮູ້ສຶກນີ້ໃຫ້ກັບຂ້າພະເຈົ້າ ແລະ ຂ້າພະເຈົ້າກໍໄດ້ຮູ້ສຶກມາຕະຫຼອດວ່າພະເຈົ້າໄດ້ຢູ່ກັບຂ້າພະເຈົ້າຕະຫຼອດເວລາ. ບໍ່ວ່າຈະເປັນເວລາທີ່ຂ້າພະເຈົ້າຖືກຂົ່ມເຫງ ຫຼືວ່າໃນເວລາທີ່ຂ້າພະເຈົ້າຢູ່ຄົນດຽວ, ຂ້າພະເຈົ້າໄດ້ຮູ້ສຶກເຖິງຄວາມປອດໄພໃນພະເຈົ້າ. ຂ້າພະເຈົ້າໄດ້ຮູ້ສຶກເຖິງຄວາມຮັກຂອງພະເຈົ້າ. ຂ້າພະເຈົ້າໄດ້ຮູ້ສຶກເຖິງຄຸນຄ່າຂອງຕົວເອງໃນພະເຈົ້າ. ຂ້າພະເຈົ້າບໍ່ໄດ້ເປັນຄົນທີ່ເຊື່ອພະເຈົ້າແລ້ວຈະເປັນຄົນທີ່ບໍ່ມີຄຸນຄ່າ ຄືກັບທີ່ພວກເຂົາເວົ້າ. ແລະ ໃນທ້າຍທີ່ສຸດ, ໃນລ່າສຸດທີ່ຂ້າພະເຈົ້າຖືກຂົ່ມເຫງ ໃນຕອນທີ່ຂ້າພະເຈົ້າໄດ້ສູນເສຍພໍ່, ຫຼາຍໆຄັ້ງທີ່ຂ້າພະເຈົ້າກໍໄດ້ສູນເສຍຄົນໃນຄອບຄົວຂອງຂ້າພະເຈົ້າຫຼາຍຄົນມາແລ້ວ. ຕັ້ງແຕ່ຂ້າພະເຈົ້າມາຮູ້ຈັກຂ້າພະເຈົ້າ, ຫຼາຍໆຄົນກໍໄດ້ບອກວ່າ ຍ້ອນຂ້າພະເຈົ້າເຊື່ອພະເຈົ້າ, ຂ້າພະເຈົ້າຈຶ່ງໄດ້ສູນເສຍຄົນໃນຄອບຄົວ. ແລະ ລ່າສຸດຄືພໍ່ຂອງຂ້າພະເຈົ້າ ທີ່ຂ້າພະເຈົ້າຖືກຂົ່ມເຫງຢ່າງໜັກ. ຂ້າພະເຈົ້າຖືກພວກເຂົາຖາມວ່າ ຖ້າເຈົ້າຈະນຳພານ້ອງຂອງເຈົ້າຕິດຕາມພະເຈົ້າຕໍ່ໄປ, ເຮືອນຂອງເຈົ້າ, ຊັບສົມບັດຂອງເຈົ້າ, ທີ່ດິນຂອງເຈົ້າ ແລະ ທຸກຢ່າງທີ່ເປັນຂອງເຈົ້າໃນທີ່ນີ້, ໃນບ້ານນີ້, ພວກເຮົາຈະຍຶດເອົາທັງໝົດ, ມັນຈະບໍ່ແມ່ນຂອງເຈົ້າອີກຕໍ່ໄປ. ຖ້າເຈົ້າຕັດສິນໃຈທີ່ຈະຕິດຕາມພະເຈົ້າ, ໃຫ້ເຈົ້າອອກຈາກບ້ານນີ້ ແລ້ວກໍຕິດຕາມພະເຈົ້າຂອງເຈົ້າຊະ. ແຕ່ຖ້າເມື່ອໃດທີ່ເຈົ້າຈະບໍ່ຕິດຕາມພະເຈົ້າຂອງເຈົ້າ, ໃຫ້ເຈົ້າກັບມາຫາ, ສິ່ງເຫຼົ່ານີ້ຍັງເປັນຂອງເຈົ້າສະເໝີ. ພີ່ນ້ອງຮູ້ບໍ່ວ່າ ສຸດທ້າຍແລ້ວ ສິ່ງເຫຼົ່ານັ້ນ ພະເຈົ້າກໍໄດ້ຕອບຄຳອະທິຖານຂອງຂ້າພະເຈົ້າ. ສິ່ງເຫຼົ່ານັ້ນຍັງເປັນຂອງຂ້າພະເຈົ້າຢູ່, ບໍ່ໄດ້ມີໃຜທີ່ຈະສາມາດເອົາຈາກຂ້າພະເຈົ້າໄດ້, ເພາະສິ່ງເຫຼົ່ານັ້ນຄືພະພອນທີ່ພະເຈົ້າໄດ້ຈັດຕຽມໃຫ້ກັບຂ້າພະເຈົ້າ ແລະ ຄອບຄົວຂອງຂ້າພະເຈົ້າ. ບໍ່ມີໃຜທີ່ຈະມາທຳລາຍໄດ້, ບໍ່ມີໃຜທີ່ວ່າຈະມາຂັດຂວາງໄດ້, ແມ້ກະທັ່ງຄວາມເຊື່ອຂອງເຮົາ. ເມື່ອໃດທີ່ເຮົາປັກຕາເບິ່ງຢູ່ທີ່ອົງພະຜູ້ເປັນເຈົ້າ, ເມື່ອໃດທີ່ເຮົາໄວ້ວາງໃຈໃນອົງພະຜູ້ເປັນເຈົ້າ, ເຖິງແມ້ວ່າເຮົາຈະເຈີການຂົ່ມເຫງທີ່ຮ້າຍແຮງ, ເຮົາກໍຍັງຈະປອດໄພສະເໝີ. ເຮົາຈະບໍ່ໄດ້ເປັນດັ່ງທີ່ພວກເຂົາໄດ້ເວົ້າໃຫ້ກັບເຮົາ. ເຮົາຈະປອດໄພຢູ່ສະເໝີໃນອົງພະຜູ້ເປັນເຈົ້າ. ເອເມນ. ຂ້າພະເຈົ້າທີ່ຈະອວຍພອນພີ່ນ້ອງທຸກໆຄົນ.